ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ລົງຕິດຕາມຄວາມພ້ອມລະບົບລະບາຍນ້ຳ, ຮັບປະກັນບໍ່ໃຫ້ນ້ຳຂຶ້ນມາຖ້ວມຂັງເຮືອນປະຊາຊົນໃນລະດູຝົນ. ວັນທີ 14 ສິງຫາ 2026 ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານຮອງລັດຖະມົນຕີ ພ້ອມດ້ວຍຫົວໜ້າຫ້ອງການກະຊວງ, ຫົວໜ້າ, ຮອງຫົວໜ້າກົມກ່ຽວຂ້ອງ ໄດ້ລົງກວດກາສະພາບການລະບາຍນ້ຳ ເຂດປະຕູນ້ຳຕ່າງໆ ລຽບຕາມແມ່ນ້ຳຂອງ ແລະ ແມ່ນ້ຳສາຂາ ເພື່ອຕິດຕາມ ແລະ ຮັບປະກັນຄວາມພ້ອມໃນການຮັບມືກັບສະພາບນ້ຳໃນລະດູຝົນໃນທົ່ວນະຄອນຫຼວງວຽງຈັນ. ການລົງກວດກາເຄື່ອນໄຫວວຽກງານໃນຄັ້ງນີ້ ໄດ້ກວມເອົາຫຼາຍຈຸດສຳຄັນໃນຫ້າເມືອງຂອງນະຄອນຫຼວງວຽງຈັນ ຄື: ໜຶ່ງ, ລົງກວດກາຂົວນ້ຳຕອນ, ປະຕູລະບາຍນ້ຳທຳມະຊາດຢູ່ເມືອງສັງທອງ. ສອງ, ລົງກວດກາຄວາມພ້ອມຂອງປະຕູນ້ຳ ແລະ ຈັກສູບນ້ຳລະບາຍຫ້ວຍຊາຍມູນ ຢູ່ບ້ານໜອງດາ ເມືອງສີໂຄດຕະບອງ. ສາມ, ລົງຕິດຕາມ ແລະ ກວດກາລະດັບນ້ຳຂອງ ຢູ່ຈຸດສະຖານີວັດແທກລະດັບນ້ຳຫຼັກ 4 ບ້ານທ່າພະລານໄຊ ຢູ່ເມືອງສີສັດຕະນາກ. ສີ່, ລົງກວດກາຄວາມພ້ອມຂອງປະຕູນ້ຳຫ້ວຍເດື່ອ ແລະ ຈັກສູບນ້ຳລະບາຍຢູ່ບ້ານສີຖານໃຕ້ ຢູ່ເມືອງຫາດຊາຍຟອງ. ຫ້າ, ລົງກວດກາຄວາມພ້ອມຂອງປະຕູນ້ຳຫ້ວຍໝາກຮຽວ ແລະ ຈັກສູບນ້ຳລະບາຍຢູ່ບ້ານໝາກຮຽວ ຢູ່ເມືອງປາກງື່ມ. ຫົກ, ໄດ້ສືບຕໍ່ຕິດຕາມ ແລະ ຊຸກຍູ້ວຽກງານການກໍ່ສ້າງປະຕູນ້ຳທ່າໜອງຄັນ ຢູ່ບ້ານວັງໂພ ເພື່ອໃຫ້ສຳເລັດຕາມເປົ້າໝາຍ. ໂອກາດດັ່ງກ່າວ, ທ່ານລັດຖະມົນຕີໄດ້ເນັ້ນໃຫ້ພາກສ່ວນທີ່ກ່ຽວຂ້ອງ ຮີບຮ້ອນສ້ອມແປງຈັກປ້ຳສູບນ້ຳທີ່ເປ່ເພ ໃຫ້ສາມາດກັບມານຳໃຊ້ໄດ້ຕາມປົກກະຕິໂດຍໄວ. ພ້ອມທັງໄດ້ເນັ້ນໃຫ້ຕິດຕາມ ແລະ ວາງແຜນຢ່າງຮອບດ້ານ ກ່ຽວກັບການຄຸ້ມຄອງ ແລະ ການບໍລິຫານຈັດການນ້ຳ ເພື່ອສະໜອງໃຫ້ແກ່ການຜະລິດ. ພ້ອມນີ້, ຕ້ອງມີການຮັບຮອງການລະບາຍນ້ຳໃນລະດູຝົນ, ຮັບປະກັນບໍ່ໃຫ້ນ້ຳຂຶ້ນມາຖ້ວມຂັງເຮືອນຊານຂອງປະຊາຊົນ ແລະ ພື້ນທີ່ການຜະລິດກະສິກຳ.